ໜຸ່ມລາວເກີດຂໍ້ສົງໄສຄັບທຸກຄົນຄັບ ຈາກປະເທດໄທໄປ 35 ປີ ແລະ ກັບມາໃນຮອບ 35 ປີ ນ້າຜົມກໍບອກວ່າປະເທດໄທໄມ່ເໝືອນເດີມ. ເປັນຫຍັງຄືເວົ້າຄືບໍ່ເໝືອນເດີມ? ມັນເປັນຈັ່ງໃດ? ບໍ່ເໝືອນເດີມແຫຼະ ເພາະວ່າຂ້ອຍມາເນາະ ຂີ່ລົດມາແຕ່ມຸກດາຫານນີ້ ໂອ້ ມັນຫຼາຍເສັ້ນໃດ໋ ຖະໜົນຫົນທາງເພິ່ນສ້າງເຮັດມານີ້ນະ ຫຼາຍ. ແຕ່ກີ້ມັນບໍ່ຫຼາຍເຖິງປານນີ້. ອັນ 30 ກວ່າປີທີ່ແລ້ວຍັງບໍ່ແມ່ນແບບນີ້ບໍ່? ບໍ່ແມ່ນແບບນີ້. ຄັນຍ້ອນເວລາໄປ 30 ກວ່າປີທີ່ແລ້ວເນາະ 35 ປີ ສະພານໄທລາວມຸກດາຫານນີ້ຍັງບໍ່ທັນມີເດ້ເນາະ. ບໍ່ທັນມີ. ສະໄໝນັ້ນບໍ່ທັນມີ ບໍ່ທັນມີ ບໍ່ທັນມີ. ດຽວນີ້ມັນມີຫຼາຍ ພັດທະນາ ເພິ່ນພັດທະນາຂຶ້ນຫຼາຍດຽວນີ້ນະ. ຂ້ອຍມາແຕ່ພຸ້ນ ມາແຕ່ມຸກດາຫານ ຊິເວົ້າສູ່ຟັງພີ່ນ້ອງເອີຍ. ຂ້ອຍມານັ້ນ ມັນເປັນຖະໜົນຫົນທາງນະ ສາມສີ່ເລນແຫຼະ. ແຕ່ກີ້ມີແຕ່ສອງເລນ ແຕ່ກີ້ນະ. ທ່ຽວຂຶ້ນທ່ຽວລົງມີແຕ່ສອງເລນ. ສະໄໝນັ້ນໃດ໋ ສະໄໝນັ້ນນະ. ດຽວນີ້ມັນຫຼາຍ ດຽວນີ້ ຫຼາຍແຮງເນາະ. ເຂົ້າມາຮອດກຸງເທບນີ້ແຮງຫຼາຍບາດ ແຮງຫຼາຍບາດ. ຄັນຊິໃຫ້ ຄັນວ່າບໍ່ໄປຮັບນີ້ຊິມາຖືກບໍ່ມື້ນີ້? ບໍ່ຖືກ. ເຂົາເຈົ້າບໍ່ໄປຮັບຂ້ອຍບໍ່ຖືກ. ຫຼານໄປຮັບພີ່ນ້ອງເອີຍ ຈັ່ງໄດ້ມາຖືກນະ. ຫຼົງທີບຫຼົງແດນເລີຍນະ. ຈັກຢູ່ໃສຢູ່ຢາ ບໍ່ຈັກໄປ ຄັນຊິເວົ້າເນາະ ບໍ່ຈັກໄປຈັກມາເລີຍ. ມັນຫຼາຍ ວ່າເພິ່ນສະພານລອຍກໍຈະ ປາໂທ້ ຫຼາຍບ່ອນຫຼາຍແຫ່ງສະພານລອຍນະ. ຂ້ອຍຈະຈຳບໍ່ໄດ້ ສະພານລອຍມັນຫຼາຍ. ມັນເປັນຈັ່ງໃດ? ມັນຫຼາຍແຮງ ມັນຫຼາຍບ່ອນ. ຄັນຢູ່ບ້ານເຮົານີ້ມີໝ່ອງດຽວ ມີໝ່ອງດຽວຢູ່ວຽງຈັນ. ຢູ່ບ້ານເຮົານະ ບ້ານເຮົາມີໝ່ອງດຽວເນາະ ແຕ່ມາບ້ານເພິ່ນນີ້ຫຼາຍໂພດ ຫຼາຍ ມາບ້ານເພິ່ນນີ້ຫຼາຍໂພດ. ເຈົ້າຢາກຮູ້ບໍ່ວ່າສະພານລອຍໃນໄທມີຈັກແຫ່ງ? ຂ້ອຍຊິບອກເຈົ້າ. ຂ້ອຍຢາກຮູ້. ຂ້ອຍຫາຂໍ້ມູນມາໄດ້ໃດ໋. ໂອ້ ຄືວ່າຂ້ອຍກໍພໍມີຂໍ້ມູນພໍຮູ້ຢູ່. ແຕ່ເຈົ້າຊິເຊື່ອຂ້ອຍຫຼືບໍ່ເຊື່ອກໍບໍ່ຮູ້ນຳເຈົ້າເດີ. ອັນນີ້ລາວເປັນນ້າຜົມເດີ ພີ່ນ້ອງເດີ. ຜົມກໍຊິໃຊ້ພາສາສັບແບບບ້ານໆເນາະ ແບບພາສາບ້ານເຮົາເນາະ. ກໍຕ້ອງຂໍອະນຸຍາດບາດຄຳ ວາຈາໃດທີ່ອາດຈະບໍ່ສຸພາບແດ່ເນາະທຸກຄົນເນາະ ແບບວ່າຄວາມຄຸ້ນຊິນເນາະ ນ້າຫຼານຫັ້ນນະພີ່ນ້ອງເນາະ ນ້າຜົມນີ້ແຫຼະ. ເຈົ້າຊິເຊື່ອຂ້ອຍກໍເຊື່ອ ບໍ່ເຊື່ອລະກໍແລ້ວແຕ່. ສະພານລອຍບາງແຫ່ງນີ້ຕິດຮອດລິບຂຶ້ນ. ອັນນີ້ຄືຄວາມເປັນຈິງໃດ໋. ແລ້ວຂ້ອຍຊິເວົ້າສູ່ເຈົ້າຟັງບາດນີ້ເດີ. ຂໍ້ມູນສະພານລອຍໃນປະເທດໄທ ທີ່ຂ້ອຍໄປສຶກສາ ຫຼື ຄົ້ນຄວ້າຫາຂໍ້ມູນມາ ຈິງແທ້ຈັ່ງໃດ ໃຫ້ພີ່ນ້ອງຄົນໄທນີ້ຄອມເມັນເຂົ້າມາພີ່ນ້ອງເນາະ. ບ່າວເທບພົນກໍຊອກຫາມາເພື່ອຄວາມຢາກຮູ້ນັ້ນແຫຼະເນາະ ດ້ວຍຄວາມເກີດຂໍ້ສົງໄສຄືກັນເນາະ. ກໍມາອ່ານເບິ່ງ ເພິ່ນວ່າຈັ່ງຊີ້ໃດ໋ ປະມານ 30,000. ຫຼາຍເນາະ. ທັງປະເທດໄທມີປະມານ 30,000 ແຫ່ງ. ມັນຫຼາຍແທ້. ກະຍັງວ່າຂ້ອຍກະແທບບໍ່ຢາກເຊື່ອກັບຫູຕົວເອງ ຫຼື ບໍ່ຢາກເຊື່ອກັບຂໍ້ມູນທີ່ເຮົາໄດ້ມາຄືກັນ. ຢູ່ບ້ານເຮົານີ້ເພິ່ນຄືບໍ່ເຮັດຫຼາຍປານນີ້ເນາະ. ກະໜ້ອຍຈາກຄວາມງົບປະມານ ຫຼືວ່າເລື່ອງຄວາມເສດຖະກິດ ຫຼືວ່າເລື່ອງການພັດທະນາຊະ ເວົ້າເລື່ອງບ້ານເຮົາເນາະ. ແຕ່ວ່າປະເທດໄທນີ້ມີປະມານ 30,000 ກວ່າແຫ່ງ. ໃນກຸງເທບອັນນີ້ ທີ່ເຈົ້າເຫັນຫຼາຍໆນີ້ 900 ເຖິງ 1,000 ແຫ່ງໃນກຸງເທບ. ແຮງຫຼາຍຢູ່ ແຮງຫຼາຍຕົວນີ້ພີ່ນ້ອງເອີຍ. ກໍນັ້ນແຫຼະ ເຈົ້າມາເຈົ້າວ່າເປັນຫຍັງສະພານລອຍໃນກຸງເທບຄືຫຼາຍແທ້ ເຈົ້າວ່າ. ມັນຄືຫຼາຍແທ້ ຖະໜົນກໍງາມ ສະພານລອຍກໍຫຼາຍ. ແລ້ວບັດນີ້ໃນແຕ່ລະສະພານລອຍ ງົບປະມານໃນການສ້າງ ທຸກຄົນເນາະ ວ່າທຸກຄົນກໍໄປຊອກຫາມາ ມາເວົ້າໃຫ້ໜ້າຟັງ ກໍຄືສະພານລອຍໃນປະເທດໄທໃດ໋ 3 ເຖິງ 5 ລ້ານ ເຖິງ 6 ລ້ານ ເຖິງ 10 ລ້ານກໍມີ. ຮອດ 10 ລ້ານກໍມີບໍ່ນີ້? ມີ. ໂອ້ ອັນນີ້ຄືຂໍ້ມູນທີ່ວ່າຂ້ອຍຫາມາໄດ້ ກໍຈັກຜິດຈັກຖືກພີ່ນ້ອງເນາະ ຂໍ້ມູນທີ່ຂ້ອຍໄປອ່ານພໍ້ມາ. ເພິ່ນຄືບໍ່ໃສ່ຖົງເພິ່ນນີ້ເນາະ ງົບປະມານວ່າເນາະ. ກໍຄືວ່າຈັ່ງໃດລະ ເພິ່ນບໍ່ໂກງກິນບ້ານເມືອງເດ້. ຄັນເພິ່ນໂກງກິນບ້ານເມືອງ ເພິ່ນກໍຊິພັດທະນາບ້ານເມືອງເພິ່ນໄດ້ບໍ່ເນາະ. ເພິ່ນຊື່ສັດພີ່ນ້ອງ ເພິ່ນຊື່ສັດ ເພິ່ນຊື່ສັດ. ເຈົ້າສັງເກດເບິ່ງປະເທດໄທ ຖະໜົນຫົນທາງ ທາງຍ່າງກໍເປັນທາງຍ່າງ ແລະ ທາງລົດກໍເປັນທາງລົດ ບໍ່ ຟຸດບອກຟຸດບາດ. ເຫັນບໍ່ ເຮົາຍ່າງມື້ວານ ເຫັນບໍ່ ທາງຍ່າງ ຈັ່ງຊັ້ນບໍ່ ຄົນກໍປູຄອນກຣີດ ຈັ່ງຊັ້ນເນາະ. ກໍນີ້ແຫຼະ ເງິນທຸກບາດທຸກສະຕາງນີ້ ເຈົ້າຮູ້ບໍ່ເພິ່ນເອົາມາແຕ່ໃສ? ອັນນີ້ຄືຂໍ້ມູນທີ່ຂ້ອຍຫາມາເດ້. ເງິນທຸກບາດທຸກສະຕາງທີ່ວ່າເພິ່ນມາເຮັດມາສ້າງນີ້ ກໍເງິນຄົນໄທທຸກຄົນນີ້ແຫຼະ. ຄົນໃດທີ່ວ່າມີເກນຕ້ອງເສຍພາສີໃຫ້ລັດ ບໍ່ວ່າຊິເປັນພາສີລາຍໄດ້ ພາສີລົດ ພາສີບ້ານ ພາສີທີ່ດິນ. ບ້ານເຮົາ ຄັນປຽບທຽບບ້ານເຮົາກໍໃບຕາດິນ ບ້ານເຮົາຕ້ອງເສຍເປັນຄູ່ປີ ເຫັນບໍ່? ເພິ່ນກໍຫາເກັບນຳປະຊາຊົນແຫຼະເນາະ ບາດ 2 ບາດ. ບາດນີ້ປະຊາກອນໄທເພິ່ນນະ 60 ກວ່າລ້ານຄົນ. ນີ້ຄືປະຊາກອນໄທໃດ໋ ບໍ່ໄດ້ນ້ອຍ ແລ້ວບາດນີ້ຄົນທີ່ເຂົ້າເກນຕ້ອງເສຍພາສີຈັກລ້ານຄົນ ບ່າວເທບພົນກໍບໍ່ຮູ້ບໍ່ແນ່ໃຈເນາະພີ່ນ້ອງເນາະ. ນີ້ຄືຄົນໄທ ເພາະວ່າປະເທດເພິ່ນເປັນປະເທດທີ່ກວ້າງໃຫຍ່ ແມ່ນແຕ່ວ່າປະເທດເປັນປະເທດທີ່ໃຫຍ່ເດ້ບ້ານເພິ່ນ ແລ້ວກະບໍ່ວ່າຊິໃຕ້ຊິເໜືອ ຄົນເພິ່ນຫຼາຍເນາະ ຄົນເພິ່ນຫຼາຍ. ປະຊາກອນບ້ານເຮົາຈັກຄົນ? 6-7 ລ້ານຄົນ. ໂອ້ ມັນບໍ່ຫຼາຍເຖິງປານນີ້. ອ້າວ ບ້ານເພິ່ນວ່າ 60 ກວ່າລ້ານຄົນ. 64 ລ້ານກວ່າຄົນ. ອັນນີ້ຄືຂໍ້ມູນລ່າສຸດເດ້ ທີ່ຂ້ອຍວ່າໄປອ່ານພໍ້ມາ. ນີ້ແຫຼະທຸກຄົນເນາະ ສິ່ງທີ່ນ້າບ່າວເທບພົນນັ້ນ ເພິ່ນສົງໄສ ເພິ່ນວ່າ ມາເວົ້ານຳ ໂອ້ ວ່າ ມາປະເທດໄທບາດນີ້ບໍ່ຄືເກົ່າ ຄັນເຈົ້າບໍ່ໄປຮັບຂ້ອຍມື້ນັ້ນນີ້ ຂ້ອຍມາບໍ່ໄດ້ດອກວ່າຊັ້ນ. 35 ປີທີ່ແລ້ວນີ້ ບໍ່ໄດ້ອີ່ຫຼີພີ່ນ້ອງເອີຍ. ເປັນການສົງໄສອີ່ຫຼີນີ້ ຫຼານຂ້ອຍໄປເອົາວານນີ້ນະ. ຄັນວ່າພື້ນນັ້ນ ບ່ອນນັ້ນໝໍຊິດກໍເພິ່ນເຮັດໃໝ່ແລ້ວເດ. ແຕ່ກ່ອນ ຂ້ອຍງົງໄປເບິດ. ແຕ່ກ່ອນຢູ່ໃສໝໍຊິດ ສະໄໝເຈົ້າຢູ່? ສະໄໝບໍ? ສະໄໝຂ້ອຍຢູ່ໝໍຊິດກໍ ແຕ່ກີ້ມັນກໍຢູ່ທາງພີ້ແຫຼະ ທາງອັນນີ້ນະ ອັນອີ່ຫຍັງ ອັນທີ່ເຮົາໄປເມື່ອວານນີ້ ອັນ ໜ້າສວນຈະຕຸຈັກ. ສວນຈະຕຸຈັກ ໜ້າສວນຈະຕຸຈັກ ພີ່ນ້ອງເອີຍ. ມາເມື່ອວານນີ້ໂລດ ຂ້ອຍໂລດຫຼົງທີ່ເມື່ອວານ. ເຂົ້າກຸງເທບໃນຮອບ 35 ປີ. ສະໄໝແຕ່ກີ້ນີ້ ເລົ່າຍ້ອນກັບໄປ ເຈົ້າເຮັດງານຢູ່ ເຄີຍເລົ່າວ່າເຈົ້າເນາະ ຖາມເຈົ້າ ສະໝຸດປາການເນາະ. ສະໝຸດປາການ. ສະໝຸດປາການນະ ລາວຄືຢູ່ ເຮັດງານຫຍັງນະສະໄໝນັ້ນ? ເຮັດງານສະໄໝນັ້ນ ຂ້ອຍເຮັດງານສົ່ງຂອງພີ່ນ້ອງ ໄປນຳລົດ. ສົ່ງຂອງ ສົ່ງຫຍັງ? ສົ່ງຂອງ ສົ່ງຂອງແບບຕູ້ເຢັນເນາະ ພັດລົມ ແລ້ວກະສະໄໝນັ້ນ ແລ້ວກະມີອັນນັ້ນ ນ້ຳເປັບຊີ ໂອ້ຍ ຫຼາຍຢ່າງ. ອໍ ສະໄໝນັ້ນ ເອັມຮ້ອຍ ເອັມຮ້ອຍ. ຄືສະໄໝນັ້ນແບບເປັນຮ້ານຂົນສົ່ງເນາະ. ເປັນຮ້ານຂົນສົ່ງ ແມ່ນໆໆ. ສະໄໝແຕ່ກີ້ນີ້ເງິນເດືອນເທົ່າໃດນະ? ເຮົາຄຸຍ ສະໄໝກ່ອນນະບໍ? ສະໄໝຂ້ອຍເຮັດນັ້ນແຕ່ກີ້ ເງິນເດືອນມີແຕ່ວ່າເດືອນໜຶ່ງມີແຕ່ 1,500 1,500 1,500 ບາດ. 1,500. ໂອ້ຍ ເຮັດບໍ່ໄດ້ຢູ່ບໍ່ໄດ້ເຊົາ ຈົນ 9 ໂມງຄືນຈັ່ງໄດ້ມານອນ. 35 ປີທີ່ແລ້ວເງິນເດືອນ 1,500. 1,500. ແມ່ນບໍ່? ແມ່ນ 1,500 ປະມານນີ້ແຫຼະ. ຄັນວ່າຂ້ອຍຊິຈຳໄດ້ ທີ່ຂ້ອຍຊິຈຳໄດ້ນີ້ພີ່ນ້ອງເອີຍ 1,500. ຖ້າບໍ່ຜິດເນາະ. ບໍ່ຜິດ 1,500. ກໍຫຼົງໆລືມໆ ຫຼາຍປີແລ້ວທຸກຄົນເນາະ. ຫຼາຍປີ. ຄືນ້ານີ້ຕ້ອງເລົ່າຍ້ອນກັບໄປວ່າເພິ່ນນີ້ເຄີຍເລົ່າໃຫ້ຟັງແລ້ວວ່າ ສະໄໝສົງຄາມເນາະ ສະໄໝນັ້ນສົງຄາມຫຍັງບ້ານເຮົາ ບໍ່ແຕ່ເພິ່ນເກີດບໍ່ທັນດອກ ແຕ່ເຂົາໜີລະເບີດໜີຫຍັງຫັ້ນນະ. ສົງຄາມຜູ້ອົບພະຍົບຜູ້ລີ້ໄພພີ່ນ້ອງ. ນັ້ນແຫຼະ ວ່າແຕ່ວ່າລາວເຮົານີ້ຖືກສົງຄາມກັບຝຣັ່ງ ຫຼືກັບໃຜທີ່ວ່າເຮົາອົບພະຍົບຕອນນັ້ນ? ສົງຄາມມັນຕອນນັ້ນນັ້ນ ປີ 1975 ນັ້ນ 75 74 75 ສົງຄາມຄາວນັ້ນຫັ້ນບໍ ສົງຄາມຄາວນັ້ນຫັ້ນ ເພິ່ນຊິງເອົາອັນແຜ່ນດິນລາວ. ສະໄໝນັ້ນ ສະໄໝນັ້ນ ກໍເລີຍແບບເຈົ້ານີ້ເປັນປະຊາຊົນຍັງເດັກນ້ອຍຢູ່. ຍັງເດັກນ້ອຍຢູ່ຕອນນັ້ນ. ພໍ່ແມ່ນີ້ພາອົບພະຍົບ. ພາອົບພະຍົບ. ຂ້າມມາທາງໃດ? ຂ້າມມາປະເທດໄທທາງອຸບົນລາຊະທານີ. ເຂົ້າໄປໃນສູນບໍ? ເຂົ້າໄປໃນສູນ. ຈັກປີຢູ່ປະເທດໄທ ຈຳໄດ້ບໍ່? ຢູ່ປະເທດໄທບໍ? ຢູ່ປະເທດໄທ ຢູ່ສູນອຸບົນຫັ້ນປະມານຢູ່ໃນ 8 ປີ. 8 ປີຢູ່ 8 ປີ ທຸກຄົນເນາະ. ແລ້ວກໍໃຫຍ່ມາ ແລ້ວກໍໄດ້ອອກຈາກສູນມາຫາງານເຮັດ. ມາຫາງານເຮັດ. ຈັ່ງວ່າຮູ້ອັນ ຈັ່ງວ່າຮູ້ ອັນປາກນ້ຳ ອີ່ຫຍັງກໍເອີ້ນຫຍັງ ປາກນ້ຳ. ສະໝຸດປາການເນາະ. ສະໝຸດປາການ. ສະໝຸດປາການ ປາກນ້ຳເນາະທຸກຄົນເນາະ. ອຳເພີປາກນ້ຳ ສະໝຸດປາການ. ຄັນຊຸມື້ນີ້ຄັນໃຫ້ໄປ ໄປຖືກບໍ່? ຍັງບໍ່ຖືກດອກພີ່ນ້ອງ. ຈຸດໃດທີ່ວ່າເຈົ້າຈຳໄດ້ ໝ່ອງທີ່ເຈົ້າຢູ່ແຕ່ກ່ອນ ຄ່າວໆ. ຂ້ອຍຈຳໄດ້ບໍ່? ຂ້ອຍຈຳໄດ້ກໍແຖວພະໂຂນງນີ້ຈຳໄດ້ໜ້ອຍໜຶ່ງ. ບາງບ່ອນກໍຈຳໄດ້ໜ້ອຍໜຶ່ງ ບາງບ່ອນ ບາງຂຸນທຽນ. ແລ້ວກໍຢູ່ບ່ອນແຖວປາກນ້ຳ ແລ້ວກໍຟາມຈໍລະເຂ້ນີ້ແຫຼະພີ່ນ້ອງເອີຍ. ຈຳໄດ້ຄ່າວໆເນາະ. ຈຳໄດ້ຄ່າວໆ. ແຕ່ວ່າໄປສົ່ງຂອງນີ້ໄປຈັງຫວັດໃດແດ່ທີ່ຈຳໄດ້ສະໄໝນັ້ນ? ຈັງຫວັດນັ້ນບໍ່? ຮອດຊົນບູລີພຸ້ນເດ້ພີ່ນ້ອງ. ຊົນບູລີ. ແຕ່ວ່າຖະໜົນຫົນທາງນີ້ບໍ່ໄດ້ເປັນແນວນີ້ ບໍ່ໄດ້ເປັນແບບນີ້ ແຕ່ກີ້ນະ ບໍ່ໄດ້ເປັນແບບນີ້. ແບບໃດ ຄືບ້ານເຮົາບໍ່? ແບບໃດ ຄ້າຍໆກັນບໍ່? ຄ້າຍໆບ້ານເຮົາ ມີແຕ່ສອງເລນ. ປະມານສອງເລນນີ້ແຫຼະ. ສອງເລນຫຼືສາມເລນປະມານນີ້ແຫຼະ. ແຕ່ຊຸມື້ນີ້ຖະໜົນນີ້ບໍ່ຕ້ອງຫ່ວງແມ່ນບໍ່? ຊຸມື້ນີ້ຫຼາຍ ແຍກຫັ້ນແຍກນີ້ ຕັດຫັ້ນຕັດນີ້ ສະພານລອຍ ສະພານລອຍ ກໍຖືວ່າແຕກຕ່າງຫຼາຍເນາະ ໃນຮອບ 35 ປີທີ່ເຂົ້າມານີ້ ຖືວ່າປະເທດໄທນີ້ພັດທະນາໄກແຮງເນາະ. ໂອ້ຍ ພັດທະນາກ້າວໄກຂະໜາດເລີຍພີ່ນ້ອງເອີຍ. ອັນນີ້ຄືຄົນລຸ້ນແຕ່ກີ້ເນາະ. ອັນນີ້ຂ້ອຍມາເຫັນຄວາມຈິງພີ່ນ້ອງ ຄວາມຈິງອັນນີ້ ຂ້ອຍມາເຫັນເລີຍ ກັບຫູກັບຕາຂ້ອຍເອງນີ້. ໂອ້ ຍອມຮັບ ຍອມຮັບອີ່ຫຼີ. ຄືສະໄໝແຕ່ກ່ອນນີ້ບໍ່ມີບໍ່ ຕຶກແບບສູງໆເຕັມໄປ ສູງກວ່າໝູ່ນີ້ບໍ່ມີ ສະໄໝກ່ອນນະບໍ່ມີ. ບໍ່ເຖິງຂັ້ນ 100 ຊັ້ນ ຫຼື 200 ຊັ້ນບໍ່ມີແຕ່ກີ້. ດຽວນີ້ມັນສູງທີ່ສຸດໃນໄທກໍບໍ່ຮອດ 100 ຊັ້ນເດ້ ກໍມີ ບໍ່ມີບໍ່? ບໍ່ ປະມານ ມັນກໍເປັນບາງບ່ອນຕິເນາະ. ບາງບ່ອນ ແຕ່ວ່າບໍ່ຮອດດອກ 200 ຊັ້ນ. ບໍ່ຮອດບໍ່? ບໍ່ຮອດ. ແຕ່ຂ້ອຍແນມໄປນີ້ 50-60 ຂ້ອຍກໍໄລ່ຫູໄລ່ຕາ ຂ້ອຍກໍວ່າ 100 200 ພຸ້ນແຫຼະເນາະ ພີ່ນ້ອງເອີຍ. ຂ້ອຍໄປວານນີ້ ມັນສູງອີ່ຫຼີພີ່ນ້ອງ. ພາເພິ່ນໄປເລາະແຫຼະພີ່ນ້ອງເນາະ. ເພິ່ນກໍແບບວ່າ ໂອ້ ເພິ່ນວ່າປະເທດໄທນີ້ປ່ຽນໄປຫຼາຍວ່າ ບໍ່ຄືເກົ່າ. ປ່ຽນໄປຫຼາຍພີ່ນ້ອງ ປ່ຽນໄປຫຼາຍ. ອັນນີ້ກໍຄືຄົນລຸ້ນແຕ່ກີ້ພີ່ນ້ອງ ຄົນໜີສະໄໝສົງຄາມເນາະ ຄົນສູນອົບພະຍົບທີ່ວ່າ ແມ່ນ ເຂົ້າມາປະເທດໄທເນາະ ທຸກຄົນເນາະ. ແມ່ນ ບາງຄົນກໍເກີດບໍ່ທັນພີ່ນ້ອງເນາະ. ແຕ່ກີ້ຫຼານຂ້ອຍກໍຍັງບໍ່ໄດ້ເກີດພີ່ນ້ອງ. ອັນນີ້ກໍມາເຫັນ ບາດນີ້ກໍຄືວ່າ ບໍ່ກັບເຂົ້າມາຮອບນີ້ກໍຊິບໍ່ເຫັນປະເທດໄທວ່າໄປໄກຂະໜາດເນາະ. ຊິບໍ່ເຫັນປານນີ້ດອກ ຂ້ອຍກໍບໍ່ເຫັນຄວາມຈະເລີນເຖິງປານນີ້. ເຂົາວ່າໃນລະແວກເອເຊຍນີ້ ປະເທດໄທນີ້ລ້ຳໜ້າໝູ່ເດ້ເພິ່ນວ່າ. ເພິ່ນວ່າບໍ່? ໂອ້ ເລື່ອງຄວາມຈະເລີນ ໂອ້ ກ້າວໜ້າເລີຍເນາະ. ແມ່ນໆໆ ແບບວ່າຄືຄວາມເປັນຈິງເນາະ. ປະຊາກອນມັນເຂົ້າມາຫຼາຍເນາະ ຫຼາຍປະເທດເຂົ້າມາບ່ອນປະເທດໄທເນາະ. ຄວາມບໍ່ຈະເລີນເດ້ ຄວາມຈະເລີນ. ຄລິບນີ້ກະຊິຝາກໄວ້ສ່ຳນີ້ແຫຼະ ພີ່ນ້ອງເນາະ. ດຽວຊິໄປຫາກິນເຂົ້າກິນນ້ຳກັບນ້າ ເພິ່ນມາຫາຢູ່ຫ້ອງພີ່ນ້ອງ. ກະມື້ວານໄປຮັບເພິ່ນ ແລ້ວກະສົ່ງໄປໃຫ້ລູກເພິ່ນ ລູກເພິ່ນໄປເຮັດງານ ແລ້ວກະຢູ່ຫ້ອງບໍ່ເປັນຢູ່ພີ່ນ້ອງ ເວົ້າຄວາມເປັນຈິງ. ຢູ່ຊັ້ນ 5 ວ່າຊັ້ນ. ຢູ່ຊັ້ນ 5 ຂ້ອຍບໍ່ເຄີຍຢູ່ຕຶກສູງ. ກໍເລີຍວ່າຢາກມາຫາບ່າວເຕີໂພນ ບໍ່ເປັນຊິຢູ່ວ່າຊັ້ນ ຈັກຊິຢູ່ຈັ່ງໃດວະ. ໄປນຳກັນມື້ວານພີ່ນ້ອງເນາະ ເອົາຄວາມເປັນຈິງຊະ ລົງລິບກໍບໍ່ເປັນ ຂຶ້ນບັນໄດເລື່ອນກໍບໍ່ເປັນ. ລົງລິບກໍບໍ່ເປັນ. ສະໄໝແຕ່ກີ້ບໍ່ມີລິບ ບໍ່ມີບັນໄດເລື່ອນບໍ່ ຕອນເຈົ້າຢູ່? ມີແຕ່ບັນໄດເລື່ອນ ບັນໄດເລື່ອນນີ້ມີ ກໍບໍ່ຫຼາຍເຖິງປານນີ້. ລິບນີ້ບໍ່ຢາກມີ ລິບນະ. ບໍ່ ສະໄໝນັ້ນກໍມີແລ້ວເນາະ. ກໍບໍ່ມີແລ້ວຊັ້ນນະ. ອ່ະ ພີ່ນ້ອງ ຄລິບນີ້ຜິດພາດຈັ່ງໃດເນາະ ຄືບ່າວເຕີໂພນກໍດ້ວຍຄວາມບໍ່ຮູ້ນັ້ນແຫຼະ ແລ້ວກໍມີບາງສິ່ງບາງຢ່າງທີ່ວ່າບອກເພິ່ນໄດ້ ເພິ່ນຢາກຮູ້ ບ່າວເຕີໂພນກໍບອກເນາະ. ແຕ່ກໍຊິຝາກໄວ້ສ່ຳນີ້ ພີ່ນ້ອງຄິດເຫັນກັນຈັ່ງໃດກໍຄອມເມັນເຂົ້າມາເບິ່ງເນາະ. ຜູ້ໃດແດ່ທີ່ວ່າລຸ້ນດຽວກັບນ້າ ຕອນນີ້ອາຍຸເທົ່າໃດ? ຕອນນີ້ບໍ່? ຕອນນີ້ຂ້ອຍອາຍຸປະມານ 58 ປີແລ້ວ. ໜ້າຊິ 60 ເລີຍໄດ໋ພີ່ນ້ອງ ໄດ້ເນາະ. ອັນນີ້ຄືຈາກທີ່ເພິ່ນເລົ່າມາທຸກຄົນເນາະ ສະໄໝແຕ່ກີ້ເພິ່ນວ່າຖະໜົນສຸຂຸມວິດເສັ້ນນີ້ກໍບໍ່ແມ່ນແນວນີ້. ບໍ່ແມ່ນແນວນີ້ ບໍ່ເປັນແນວນີ້ດອກ ເພິ່ນວ່າຖະໜົນໃນປະເທດໄທ ເພິ່ນວ່າ ແຕ່ມາບັດນີ້ຈະເລີນແຮງວ່າຊັ້ນ ພີ່ນ້ອງເນາະ. ຂ້ອຍຈະຈຳບໍ່ໄດ້. ຄລິບນີ້ກໍຝາກໄວ້ສ່ຳນີ້ເນາະ ນ້າເນາະ. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີຄັບ.